ວິທີທີໜຶ່ງ ການເກີດຜົນຮ່ວມໂດຍການຄູນຂວາຍ, ວິທີສອງ ການເກີດຜົນຮ່ວມໂດຍການຄູນຈຳນວນໃດໜຶ່ງໃສ່ ແລະ ວິທີສາມ ຄືການຂຶ້ນຜົນຮ່ວມໂດຍການຮອນຕົວເລກກ່ອນ. ສະບາຍດີ, ມາພົບກັນອີກແລ້ວ. ຢູ່ໃນຄລິບວິດີໂອນີ້ຈະມາແນະນຳວິທີການຂຶ້ນສູດຮ່ວມ ຫຼືເວົ້າອີກຢ່າງໜຶ່ງວ່າ ການບວກ ຫຼື ການລົບເລກສ່ວນ. ຄຳວ່າການຂຶ້ນສູດຮ່ວມ ໝາຍເຖິງການເຮັດໃຫ້ພູດຂອງເລກສ່ວນນັ້ນຄືກັນ ຫຼືວ່າເປັນອັນດຽວກັນ. ຖ້າວ່າພູດຮ່ວມມັນຕ່າງກັນ, ເຮົາກໍບໍ່ສາມາດບວກ ຫຼື ລົບກັນໄດ້ອີກຕໍ່ໄປເນາະ. ຫຼາຍຄົນອາດຊິສົງໄສວ່າພູດແມ່ນຫຍັງ ແລ້ວກໍຈຳນວນພູດແມ່ນຫຍັງ? ພູດໝາຍເຖິງຕົວຫານຂອງເລກສ່ວນ ຫຼືວ່າເລກຫານ. ຈຳນວນພູດໝາຍເຖິງຕົວຕັ້ງຫານ ຫຼືວ່າຕົວຕັ້ງຫານຂອງເລກສ່ວນ, ກໍຄືຕົວທີ່ຢູ່ເທິງແມ່ນຈຳນວນພູດ, ຕົວທີ່ຢູ່ລຸ່ມແມ່ນພູດ. ຕົວຢ່າງງ່າຍໆ A ສ່ວນ B, A ແມ່ນຈຳນວນພູດ, B ແມ່ນພູດ. ການຂຶ້ນພູດຮ່ວມນີ້ ອາຈານບໍ່ແນ່ໃຈວ່າມີຈັກວິທີໃນການແກ້, ອາດຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແລ້ວແຕ່ເນາະ. ແຕ່ເທັກນິກທີ່ອາຈານໃຊ້ ຫຼືວ່າວິທີທີ່ອາຈານໃຊ້ຕະຫຼອດ, ວິທີທີໜຶ່ງ ການຂຶ້ນພູດຮ່ວມໂດຍການຄູນຂວາຍ. ສຳລັບການຂຶ້ນພູດຮ່ວມໂດຍການຄູນຂວາຍນີ້ ມັນກໍມີສູດຕາຍຕົວຢູ່ແລ້ວ ຄື A ສ່ວນ B ບວກ ຫຼື ລົບ C ສ່ວນ D ຈະເທົ່າກັບ AD ບວກ ຫຼື ລົບ B ຄູນ C ສ່ວນໃຫ້ກັບ B ຄູນ D. ໃຫ້ເຮົາເຂົ້າໃຈງ່າຍໆວ່າ A ຄູນໃຫ້ກັບ D ແລ້ວກໍ B ຄູນໃຫ້ກັບ C, A ຄູນ D ໄດ້ AD, B ຄູນ C ໄດ້ BC. ແລະ ຕົວສຸດທ້າຍເດ້ ຕົວພູດມັນ, ພູດມັນຄືເອົາ B ຄູນ D. ລັກສະນະແບບນີ້ເນາະ ຄ້າຍໆຄືເດັກສອນ. ການຂຶ້ນພູດຮ່ວມໂດຍການຄູນຂວາຍຄື ເຮົາຄູນຂວາຍກັນລະຫວ່າງເລກສ່ວນສອງອັນເນາະ ຄືເລກສ່ວນ A ສ່ວນ B ກັບ C ສ່ວນ D ຄູນຂວາຍກັນ. ສຳລັບວິທີນີ້ມັນຈະໃຊ້ໄດ້ສະດວກສະເພາະແຕ່ເລກສ່ວນທີ່ມີສອງອັນຂຶ້ນໄປເນາະ. ສາມອັນ ສີ່ອັນຂຶ້ນໄປນີ້ກະຈະຄ່ອນຂ້າງໃຊ້ເວລາດົນໜ້ອຍໜຶ່ງເນາະ. ສະນັ້ນ ສະເພາະເລກສ່ວນທີ່ມີສອງອັນ ເຮົາກະຈະໃຊ້ວິທີນີ້ ມັນຈະງ່າຍກ່ອນ. ມາເບິ່ງຕົວຢ່າງການຂຶ້ນພູດຮ່ວມໂດຍການຄູນຂວາຍ. ສຳລັບການຂຶ້ນພູດຮ່ວມໂດຍການຄູນຂວາຍນີ້ ຕົວຢ່າງ 5 ສ່ວນ 3 ບວກໃຫ້ກັບ 4 ສ່ວນ 2, 5 ເປັນຈຳນວນພູດ ແລ້ວກໍ 3 ເປັນພູດ, 4 ເປັນຈຳນວນພູດ 2 ເປັນພູດ. ສະແດງວ່າຢູ່ໃນສອງເລກສ່ວນນີ້ ພູດມັນຕ່າງກັນເນາະ. 5 ສ່ວນ 3 ບວກ 4 ສ່ວນ 2 ວິທີການແກ້ກໍຄືກັນກັບສູດທີ່ເຮົາເບິ່ງມາເມື່ອກີ້ນີ້ເນາະ. ເອົາ 5 ຄູນໃຫ້ກັບ 2 ແມ່ນບໍ່? ໄດ້ເທົ່າໃດ? 5 ຄູນ 2 52 5 ຄູນໃຫ້ກັບ 2 5 ຄູນ 2 ຫຼືວ່າ 2 ຄູນ 5 ເນາະ ກໍໄດ້ຄືກັນເນາະ. 5 ຄູນ 2 ບວກໃຫ້ກັບ 4 ຄູນໃຫ້ກັບ 3 ຫຼືວ່າ 3 ຄູນໃຫ້ກັບ 4 3 ຄູນໃຫ້ກັບ 4. ຕົວສຸດທ້າຍ ພູດຂອງມັນກໍຄື ເອົາ 3 ມາຄູນໃຫ້ກັບ 2 ຫຼືວ່າ 2 ຄູນໃຫ້ກັບ 3 ເທົ່າກັນເນາະ. ສະນັ້ນເຮົາກໍປະຕິບັດການຄູນທຳມະດາ 2 ຄູນ 5 ກໍຈະໄດ້ຢູ່ 10 ບວກໃຫ້ກັບ 3 ຄູນໃຫ້ກັບ 4 3 ຄູນ 4 ເປັນ 12 ພູດກໍຈະເອົາ 3 ຄູນ 2 ໄດ້ 6. ສະນັ້ນ ຕໍ່ໄປຄືການເອົາຈຳນວນພູດບວກກັນ ເອົາ 10 ບວກ 12 10 ບວກໃຫ້ 12 ເປັນເທົ່າໃດ? ເປັນຢູ່ 22 ສ່ວນໃຫ້ກັບ 6. ສະນັ້ນ ຄຳຕອບຂອງເຮົາເບິດພຽງສ່ຳນີ້ບໍ່? ບໍ່ເບິດແມ່ນບໍ່? ຖ້າວ່າມັນສາມາດຮອນໄປໄດ້ ຫຼືວ່າສາມາດຄິດໄລ່ໄປໄດ້ຕໍ່ ເຮົາກໍຄິດໄລ່ໄປຕໍ່. ສຳລັບການຄິດໄລ່ການບວກ ຫຼືການລົບເລກສ່ວນ ຫຼືວ່າເຮັດໃຫ້ມັນເຫຼືອຕົວເລກໜ້ອຍທີ່ສຸດ 22 ສ່ວນ 6 ເຮົາສາມາດຮອນໄດ້ບໍ່? ຄັນຮອນໄດ້ເຮົາກໍຮອນເນາະ. 22 ເທົ່າກັບເທົ່າໃດ? ຄິດໄລ່ແມ່ນສູດແມ່ສອງເບິ່ງ 2 1 2 2 2 4 2 3 6 2 4 8 2 5 10 2 6 12 2 7 14 2 8 16 9 18 2 10 ເປັນ 20 2 11 ເປັນ 22 ແມ່ນບໍ່? ສະນັ້ນ 22 ຈະເທົ່າກັບຢູ່ 2 ຄູນໃຫ້ກັບ 11 ແລະ 6 ເດ 6 ຈະເທົ່າກັບຢູ່ 2 ຄູນ 1 ເປັນ 2 2 ຄູນ 2 ເປັນ 4 2 ຄູນ 3 ເປັນ 6 ເທົ່າກັບຢູ່ 2 ຄູນໃຫ້ກັບ 3 ແມ່ນບໍ່? ສະນັ້ນ ເມື່ອເຮົາແຍກອອກມາເປັນສ່ວນຄູນແບບນີ້ແລ້ວ ສັງເກດເຫັນບໍ່ວ່າຕົວໃດທີ່ສາມາດຮ່ອນໄດ້? ຄືສອງແມ່ນບໍ່? ສາມາດຮ່ອນໄດ້. ສະນັ້ນຄຳຕອບຂອງເຮົາກໍຈະເຫຼືອຢູ່ 11 ສ່ວນສາມ 11 ສ່ວນສາມ ເຮົາບໍ່ສາມາດຮ່ອນໄດ້ອີກ ເຮົາກໍເອົາພຽງເທົ່ານີ້ ຫຼືວ່າຊິຫານອອກມາກໍໄດ້. ແຕ່ຖ້າວ່າເຮົາຫານອອກມາ ມັນຈະເປັນເລກເສດເນາະ ມັນຈະບໍ່ງາມ. ສະນັ້ນເອົາເປັນເລກສ່ວນແບບນີ້ແຫຼະ. ດັ່ງນັ້ນຄຳຕອບຂອງເຮົາ ຫ້າສ່ວນສາມ ບວກໃຫ້ກັບສີ່ສ່ວນໃຫ້ກັບສອງ ຈະເທົ່າກັບຢູ່ 11 ສ່ວນໃຫ້ກັບສາມ. ສຳລັບວິທີທີໜຶ່ງກໍເບິດພຽງເທົ່ານີ້ເນາະ. ເຮົາມາຕໍ່ວິທີທີສອງ ການຂຶ້ນພູດຮ່ວມໂດຍການຄູນຈຳນວນໃດໜຶ່ງໃສ່. ສຳລັບການຂຶ້ນພູດຮ່ວມໂດຍການຄູນຈຳນວນໃດໜຶ່ງໃສ່ນີ້ ໝາຍເຖິງການຄູນຕົວເລກໃດໜຶ່ງໃສ່ໃຫ້ພູດມັນເທົ່າກັນເນາະ. ເຊັ່ນຕົວຢ່າງ ຄືຕົວຢ່າງທີ່ອາຈານເອົາມານີ້ ຕົວຢ່າງທີສອງ ຫ້າສ່ວນສອງບວກສີ່ສ່ວນແປດ ລົບໃຫ້ກັບສາມສ່ວນສີ່. ກ່ອນທີ່ເຮົາຈະໄປຄູນຕົວເລກໃສ່ໄດ້ ສະແດງວ່າເຮົາຕ້ອງກຳນົດພູດຮ່ວມກ່ອນແມ່ນບໍ່? ແລະ ເຮົາມາຄິດເບິ່ງວ່າຕົວໃດທີ່ຈະສາມາດເປັນພູດຮ່ວມໄດ້ ສອງ ສີ່ ຫຼືວ່າແປດ. ໃນການກຳນົດພູດຮ່ວມນີ້ ເຮົາຕ້ອງກຳນົດໃຫ້ຕົວເລກທີ່ໃຫຍ່ສຸດກ່ອນເນາະ. ຖ້າວ່າມັນບໍ່ໄດ້ ຈຶ່ງກຳນົດຕົວເລກສູງຂຶ້ນໄປ ສູງຂຶ້ນໄປເນາະ. ສອງຄູນສີ່ນີ້ອອກແປດບໍ່? ແລ້ວກໍສີ່ຄູນສອງນີ້ອອກແປດບໍ່? ອອກເນາະ. ສະນັ້ນເຮົາຈະກຳນົດເອົາພູດຮ່ວມເປັນແປດ. ໃນເມື່ອເຮົາຮູ້ວ່າພູດຮ່ວມເຮົາເປັນແປດແລ້ວ ເຮົາກໍຈະໄດ້ເທົ່າກັບຫ້າສ່ວນໃຫ້ກັບສອງຄູນໃຫ້ກັບສີ່ແມ່ນບໍ່? ເມື່ອເຮົາຄູນທັງລຸ່ມແລ້ວ ເຮົາກໍຈະຄູນໃຫ້ກັບທັງເທິງພ້ອມ ບວກໃຫ້ກັບສີ່ສ່ວນແປດ ຄູນໃຫ້ກັບ ຍັງຊິອອກແປດຄືເກົ່າ ຄູນໃຫ້ກັບໜຶ່ງ ຫຼືວ່າຜູ້ໃດທີ່ເຂົ້າໃຈແລ້ວບໍ່ຄູນກໍໄດ້ເນາະ ເພາະວ່າເຮົາຄູນໃຫ້ກັບໜຶ່ງເພື່ອໃຫ້ມັນຖືກກັບຂັ້ນຕອນໃນການແກ້ ລົບໃຫ້ກັບສາມສ່ວນໃຫ້ກັບສີ່ຄູນໃຫ້ກັບສອງ ສີ່ຄູນສອງເປັນແປດ ວ່າໜຶ່ງຄູນໃຫ້ກັບແປດກໍເປັນແປດ ສອງຄູນສີ່ກໍເປັນແປດຄືກັນເນາະ. ສະນັ້ນເມື່ອເຮົາຄູນໃຫ້ກັບລຸ່ມແລ້ວ ເຮົາກໍຈະຄູນໃຫ້ກັບເທິງພ້ອມ. ຫຼັງຈາກນັ້ນເຮົາຄິດໄລ່ອອກມາບັດນີ້ນະ ສີ່ຄູນຫ້າໄດ້ເທົ່າໃດ? ສີ່ຄູນຫ້າໄດ້ 20 ເນາະ. ສອງຄູນສີ່ໄດ້ແປດ ບວກກັບປາຍຄືເກົ່າ ສີ່ຄູນໜຶ່ງໄດ້ສີ່ ສ່ວນໃຫ້ກັບແປດຄູນໜຶ່ງໄດ້ແປດ ລົບໃຫ້ກັບສາມຄູນສອງໄດ້ຫົກ ສ່ວນໃຫ້ກັບສີ່ຄູນສອງໄດ້ແປດ. ຫຼັງຈາກທີ່ເຮົາຄູນແລ້ວເນາະ ເຮົາສັງເກດເຫັນບໍ່ວ່າພູດມັນຄືກັນແມ່ນບໍ່? ຈຸດປະສົງຂອງການຂຶ້ນພູດຮ່ວມຄືເຮັດໃຫ້ພູດມັນຄືກັນ. ສະນັ້ນເມື່ອພູດມັນຄືກັນລັກສະນະແບບນີ້ ເຮົາກໍຂຽນເອົາພູດຕົວດຽວກໍໄດ້ ໂດຍການເອົາຈຳນວນພູດບວກກັນ. ສະນັ້ນເຮົາຈະໄດ້ເທົ່າກັບ 20 ບວກໃຫ້ກັບສີ່ ລົບໃຫ້ກັບຫົກ ທັງໝົດນີ້ສ່ວນໃຫ້ກັບແປດ ເພາະວ່າພູດຮ່ວມເຮົາເປັນແປດ. ສະນັ້ນເມື່ອເຮົາບວກກັນ 20 ບວກສີ່ເປັນ 24 24 ລົບອອກຫົກ ເຫຼືອຢູ່ 18 ແມ່ນບໍ່? ສ່ວນໃຫ້ກັບແປດ. ເອົາ ເມື່ອມາຮອດນີ້ ຄຳຕອບຂອງເຮົາສຸດພຽງເທົ່ານີ້ບໍ່? ຍັງບໍ່ສຸດເທື່ອເນາະ. ເຮົາສາມາດຮ່ອນລົງມາໄດ້ອີກ. ສະນັ້ນເຮົາຊິຮ່ອນຕົວໃດອອກກ່ອນ? ໄລ່ມາຂຶ້ນເປັນສອງຄືເກົ່າເນາະ. ສອງຄູນຫຍັງຊິອອກແປດ? ສະແດງວ່າສອງຄູນສີ່ແນ່ນອນແມ່ນບໍ່? ແລະ 18 ເດ ຊິເອົາສອງໄປຄູນກັບຫຍັງຈັ່ງຊິອອກ 18? ເອົາເກົ້າແມ່ນບໍ່? ສະນັ້ນເຮົາຈະໄດ້ຢູ່ສອງຄູນໃຫ້ກັບເກົ້າເທົ່າກັບ 18. ໂອ້ ເກົ້າໄດ້ ໂອເຄ. ຕົວນີ້ກໍສອງຄູນໃຫ້ກັບສີ່. ດັ່ງນັ້ນເຮົາຈຶ່ງສາມາດຮ່ອນສອງອອກໄດ້ ແລະ ສຸດທ້າຍບາດນີ້ ຄຳຕອບຂອງເຮົາກໍຈະເຫຼືອຢູ່ເກົ້າສ່ວນໃຫ້ກັບສີ່ ແມ່ນບໍ່? ແລະ ເຮົາສາມາດສະຫຼຸບໄດ້ວ່າ ຫ້າສ່ວນສອງ ບວກໃຫ້ກັບສີ່ສ່ວນແປດ ລົບໃຫ້ກັບສາມສ່ວນໃຫ້ກັບ ສີ່ ຈະເທົ່າກັບເກົ້າສ່ວນໃຫ້ກັບສີ່. ຖືວ່າສຳລັບຂັ້ນຕອນທີສອງນີ້ກໍໃຫ້ເຂົ້າໃຈງ່າຍໆ ຄືເຮົາຫາຈຳນວນຕົວໃດຕົວໜຶ່ງມາຄູນໃຫ້ພູດມັນເທົ່າກັນ ແລ້ວຈັ່ງເອົາຄູນໃຫ້ລຸ່ມ ແລ້ວກໍຄູນໃຫ້ເທິງພ້ອມ. ຫຼັງຈາກນັ້ນກໍຄິດໄລ່ປົກກະຕິ ມັນກໍຈະອອກມາຕາມ ຕາມລັກສະນະແບບນີ້ເນາະ ຄືຕົວຢ່າງທີ່ອາຈານເອົາມາໃຫ້ເບິ່ງ. ຖ້າຜູ້ໃດທີ່ບໍ່ເຂົ້າໃຈ ສາມາດກັບໄປເບິ່ງຄືນໄດ້. ເອົາ ມາຕໍ່ວິທີສຸດທ້າຍ ຄືວິທີທີສາມ ການຂຶ້ນພູດຮ່ວມໂດຍການຮ່ອນຕົວເລກໃຫ້ນ້ອຍລົງກ່ອນ. ສຳລັບວິທີນີ້ແມ່ນວິທີການແກ້ແມ່ນໃຊ້ທັງສອງວິທີປະສົມກັນ, ອາດຈະໃຊ້ວິທີທີໜຶ່ງກ່ອນ ຫຼື ວິທີທີສອງກ່ອນກໍໄດ້ເນາະ. ຄືວິທີຂຶ້ນພູດຮ່ວມໂດຍການຄູນໄຂວ້ ກັບຂຶ້ນພູດຮ່ວມໂດຍການຄູນຕົວເລກໃສ່. ແຕ່ວ່າຂັ້ນຕອນທຳອິດເຮົາຕ້ອງຮ່ອນຕົວເລກໃຫ້ມັນນ້ອຍລົງກ່ອນ. ຄືວິທີສຸດທ້າຍນີ້ແມ່ນວິທີປະສົມປະສານ. ເອົາມາເບິ່ງຕົວຢ່າງທີ່ອາຈານຍົກມາໃຫ້ເບິ່ງເນາະ. ຕົວຢ່າງທີສາມ 24 ສ່ວນ 9 ລົບໃຫ້ກັບ 35 ສ່ວນ 14 ບວກໃຫ້ກັບ 16 ສ່ວນ 12. ແລ້ວເຮົາຊິຮ່ອນມັນລົງໄດ້ຈັ່ງໃດ? ກ່ອນເຮົາຊິຮ່ອນ ເຮົາຕ້ອງເຮັດໃຫ້ມັນເປັນສ່ວນຄູນກ່ອນເນາະ. ແຕ່ວ່າເຮົາອາດຈະຂຽນ, ຜູ້ໃດທີ່ເຂົ້າໃຈກໍບໍ່ຂຽນກໍໄດ້, ຜູ້ໃດທີ່ບໍ່ເຂົ້າໃຈກໍຕ້ອງຂຽນໃຫ້ມັນລະອຽດເນາະ, ຄືອາຈານຊິຂຽນໃຫ້ມັນລະອຽດໃຫ້ເບິ່ງ. ຄື 24 ນີ້ຈະເທົ່າກັບເທົ່າໃດ? ໄລ່ເບິ່ງສູດແມ່ສອງໄດ້ບໍ່? ໄດ້ກໍເນາະ, ແຕ່ວ່າ 9 ເຮົານີ້ເບິ່ງສູດແມ່ສອງບໍ່ໄດ້ແມ່ນບໍ່? ສະແດງວ່າມັນຈະເປັນເບິ່ງສູດແມ່ສາມເນາະ. ສະນັ້ນ 9 ນີ້ຈະເທົ່າກັບ 3 ຄູນ 3, ສະແດງວ່າ 24 ນີ້ຈະເທົ່າກັບ ຈະເອົາ 3 ໄປຄູນກັບຫຍັງຊິອອກ 24? ຫຼາຍຄົນກໍຊິຄິດອອກແລ້ວເນາະ, ຄື 24 ຈະເທົ່າກັບຢູ່ 8 ຄູນໃຫ້ກັບ 3 ແມ່ນບໍ່? 9 ຈະເທົ່າກັບຢູ່ 3 ຄູນໃຫ້ກັບ 3 ແລ້ວກໍລົບ 35 ສ່ວນ 14, 35 ນີ້ຈະເທົ່າກັບເທົ່າໃດນໍ? ເທົ່າກັບ 5 ຄູນ 7 ເບາະ ຫຼືວ່າ 7 ຄູນ 5? ເອົາ 7 ຄູນ 5 ເນາະ, 7 ຄູນໃຫ້ກັບ 5 ຈະເທົ່າກັບຢູ່ 35. 14 ເດ? 14 ກໍເທົ່າກັບຢູ່ 7 ຄູນໃຫ້ກັບ 2. ບາດນີ້ຕໍ່ໄປບວກໃຫ້ກັບ 16 ສ່ວນ 12, 16 ນີ້ຈະເທົ່າກັບຢູ່ 4 ຄູນ 4 ແມ່ນບໍ່? 12 ເດ? 12 ເທົ່າກັບຢູ່ 4 ຄູນໃຫ້ກັບ 3. ຫຼັງຈາກນັ້ນເຮົາກໍປະຕິບັດການຮ່ອນເນາະ. ການຮ່ອນໝາຍເຖິງຫຍັງ? ການຮ່ອນໝາຍເຖິງການຫານ. ເປັນຫຍັງຈຶ່ງຮ່ອນແລ້ວກໍມັນອອກເລີຍ? ເພາະວ່າ 3 ຫານ 3 ກໍຈະໄດ້ 1, 1 ຄູນຫຍັງກໍຈະອອກຕົວມັນເອງເນາະ. ເຊັ່ນຕົວຢ່າງ 8 ສ່ວນ 3 ຄູນໃຫ້ກັບ 1 ກໍເທົ່າກັບ 8 ສ່ວນ 3. ສະນັ້ນການຮ່ອນຄືການຫານ ໃຫ້ຈື່ໄວ້ເດີ. 3 ຫານໃຫ້ 3 ນີ້ເບິດໄປເນາະ, 7 ຫານໃຫ້ກັບ 7 ນີ້ກໍເບິດໄປ, 4 ຫານໃຫ້ກັບ 4 ນີ້ກໍເບິດໄປ. ສະນັ້ນເຮົາຈະໄດ້ສົມຜົນໃໝ່ຄື 8 ສ່ວນໃຫ້ກັບ 3 ລົບໃຫ້ກັບ 5 ສ່ວນໃຫ້ກັບ 2 ບວກໃຫ້ກັບ 4 ສ່ວນ 3. ຫຼາຍຄົນກໍຊິຄິດອອກແລ້ວເນາະວ່າມັນຊິໄປໃນຮູບແບບໃດ. ສັງເກດເຫັນບໍ່ວ່າພູດຮ່ວມຕົວໃດທີ່ຄືກັນແດ່? ຄືພູດຮ່ວມຂອງ 8 ສ່ວນ 3 ກັບ 4 ສ່ວນ 3 ແມ່ນບໍ່? ຖ້າມັນຄືກັນແນວນີ້ ເຮົາສາມາດໂຮມເຂົ້າກັນໄດ້ບໍ່? ໄດ້ເນາະ. ອາຈານຊິເອົາມາໂຮມເຂົ້າກັນລັກສະນະແບບນີ້ເນາະ, 8 ສ່ວນ 3 ບວກໃຫ້ກັບ 4 ສ່ວນ 3 ລົບໃຫ້ກັບ 5 ສ່ວນ 2. ຍ້າຍບ່ອນລັກສະນະແບບນີ້ກໍໄດ້ເນາະ, ຄືຍ້າຍຈາກຕົວນີ້ມາໃສ່ຕົວນີ້, ຕົວນີ້ໄປຕົວນີ້. ສະນັ້ນເມື່ອມັນມີພູດອັນດຽວກັນ ເຮົາກໍສາມາດບວກກັນໄດ້ແມ່ນບໍ່? ໂດຍທີ່ເອົາພູດອັນດຽວເນາະ, ຄືເອົາ 8 ບວກໃຫ້ກັບ 4 ສ່ວນໃຫ້ກັບ 3, ຕົວນີ້ກໍປະໄວ້ຄືເກົ່າ, 5 ສ່ວນ 2 ໄວ້ຂີ້ໄລ່ທີຫຼັງ. ສະນັ້ນເຮົາກໍຈະໄດ້ຢູ່ 8 ບວກ 4 ເທົ່າກັບຢູ່ 12 ສ່ວນ 3 ແມ່ນບໍ່? ລົບໃຫ້ກັບ 5 ສ່ວນ 2. ສັງເກດເຫັນອີກບໍ່ວ່າຕົວໃດທີ່ສາມາດຮ່ອນໄດ້? ຄື 12 ກັບ 3 ແມ່ນບໍ່? 12 ເທົ່າກັບ 3 ຄູນ 4 ສະແດງວ່າເຮົາຈະຮ່ອນໄດ້ເຫຼືອຢູ່ 4 ລົບໃຫ້ກັບ 5 ສ່ວນກັບ 2 ແມ່ນບໍ່? ດັ່ງນັ້ນມາຮອດນີ້ຫຼາຍຄົນກໍຊິສົງໄສວ່າ ອາຈານແກ້ແນວໃດນີ້ນະ? ເຮົາກໍແກ້ໂດຍການໃຊ້ວິທີທີໜຶ່ງ ຄືການຄູນຂວາຍແມ່ນບໍ່? ເອົາ 2 ມາຄູນໃຫ້ກັບ 4. 4 ນີ້ບໍ່ໝາຍຄວາມວ່າບໍ່ມີເລກສ່ວນເດ້ເນາະ, 4 ໝາຍເຖິງ 4 ສ່ວນໃຫ້ກັບ 1. ສະນັ້ນເອົາ 2 ຄູນ 4 ກໍຈະໄດ້ຢູ່ 2 4 8 ແມ່ນບໍ່? ລົບໃຫ້ກັບ 5 ຄູນໃຫ້ກັບ 1 ກໍຈະໄດ້ຢູ່ 5 ສ່ວນໃຫ້ກັບ 2. ດັ່ງນັ້ນ 8 ລົບ 5 ເທົ່າກັບ 3 ແມ່ນບໍ່? ສະນັ້ນຄຳຕອບເຮົາຈະໄດ້ຢູ່ 3 ສ່ວນ 2. ອາຈານຊິສະຫຼຸບໃຫ້ງ່າຍໆເນາະ. 24 ສ່ວນໃຫ້ກັບ 9 ລົບໃຫ້ກັບ 35 ສ່ວນ 14 ບວກໃຫ້ກັບ 16 ສ່ວນ 12 ຈະເທົ່າກັບ 3 ສ່ວນ 2. ສຳ ຮ່ວມ ທີ່ອາຈານເອົາມານຳສະເໜີໃນມື້ນີ້ມີຢູ່ສາມວິທີ ຄື ວິທີທີໜຶ່ງ ການຂຶ້ນພູດຮ່ວມໂດຍການຄູນຂວາຍ, ວິທີສອງ ການຂຶ້ນພູດຮ່ວມໂດຍການຄູນຈຳນວນໃດໜຶ່ງໃສ່ ແລະ ວິທີສາມ ຄືການຂຶ້ນພູດຮ່ວມໂດຍການຮອນຕົວເລກກ່ອນ ແລ້ວກໍນຳໃຊ້ສອງວິທີໃນການແກ້ເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນເຂົ້າໃຈ ສາມາດຕິດຕໍ່ຫາອາຈານ ຫຼືວ່າແຊັດຫາອາຈານຢູ່ໃນເພຈເຟສບຸກ ຫຼືວ່າທາງວັອດແອັບກໍໄດ້ເນາະ. ສຸດທ້າຍນີ້ຂໍຂອບໃຈໝົດທຸກຄົນທີ່ເຂົ້າມາເບິ່ງຄລິບວິດີໂອຂອງອາຈານຈົນຈົບ. ຢ່າລືມ ຖ້າຜູ້ໃດທີ່ບໍ່ຢາກພາດວິດີໂອ ຫຼືວ່າເທັກນິກດີໆໃນການຄິດໄລ່ເລກ ບໍ່ວ່າຈະເປັນຟີຊິກ ຄະນິດສາດ ສາມາດກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ອາຈານໃນການເຮັດຄລິບວິດີໂອໃນຄັ້ງຕໍ່ໄປ.